ປີດຄລິບເປີດພາບມາພົບພໍ້ກັນອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ໂດຍພີ່ນ້ອງ ບ່າວແນັດກໍຫ່າງຫາຍໄປຫຼາຍມື້ຫຼາຍວັນພໍສົມຄວນພີ່ນ້ອງເອີຍ ຫຼັງຈາກທີ່ວ່າບໍ່ໄດ້ລົງຄລິບພີ່ນ້ອງເອີຍ ກະ ໂອ້ ດົນພໍສົມຄວນພີ່ນ້ອງເອີຍເນາະ. ທາງບ່າວແນັດກໍໄດ້ ກໍຄືຢູ່ກັບວຽກກັບງານພີ່ນ້ອງເອີຍ ມື້ນີ້ກໍເລີຍມາເປີດຄລິບເປີດພາບມາພົບພໍ້ກັນຄືເກົ່າພີ່ນ້ອງເອີຍເນາະ. ກ່ອນໄປຮັບໄປຊົມຄລິບພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນພີ່ນ້ອງ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບ່າວແນັດກໍຫ່າງຫາຍໄປຫຼາຍມື້ຫຼາຍວັນພີ່ນ້ອງເອີຍ ຜົມກໍຍາວພີ່ນ້ອງເອີຍ ໜ້າກະຊິອອກດຳໆແຫຼ້ໆຈັກໜ້ອຍພີ່ນ້ອງເອີຍເນາະ ເພາະວ່າຢູ່ກັບວຽກກັບງານ ເຮັດວຽກເຮັດງານກະອອກແດດພີ່ນ້ອງເອີຍ. ຊ່ວງໜຶ່ງນີ້ກະເຮັດງານຕາກແດດພີ່ນ້ອງເອີຍ ກະເລີຍໜ້າກະຂຶ້ນຝ້າຂຶ້ນຫຍັງພີ່ນ້ອງເອີຍ ກະຊິແປກໆແດ່ພີ່ນ້ອງເອີຍເນາະ. ທາງບ່າວແນັດກະຄືວ່າຫັ້ນແຫຼະ ດົນໆມາເປີດຄລິບເທື່ອພີ່ນ້ອງເອີຍ. ທາງບ່າວແນັດກະມາມີເລື່ອງຊິມາເລົ່າສູ່ພີ່ສູ່ນ້ອງຟັງເນາະພີ່ນ້ອງເນາະ. ມາເຮັດງານຢູ່ຝັ່ງໄທພີ່ນ້ອງເອີຍ ຜູ້ເປັນຜົວເມຍເນາະ ແຕ່ບໍ່ຮູ້ວ່າເພິ່ນຜິດໃຈຫຍັງກັນພີ່ນ້ອງເອີຍ. ກະວັນນີ້ກະເລີຍມາອະທິບາຍສູ່ພີ່ສູ່ນ້ອງຟັງ ພໍ່ແມ່ພີ່ນ້ອງກໍອາດຈະຮູ້ຫັ້ນແຫຼະພີ່ນ້ອງເອີຍເນາະ ຮູ້ແລ້ວລະ ເພາະວ່າຂ່າວນີ້ເປັນຂ່າວດັງທົ່ວໂລກທົ່ວປະເທດພີ່ນ້ອງເອີຍເນາະ ຂ່າວໃຫຍ່ ຖືວ່າ ໂອ້ ບໍ່ຢາກຄຳຊິເວົ້າພີ່ນ້ອງເອີຍ ບໍ່ນັ້ນໄດ້ເຫັນແລ້ວກະສົງສານພີ່ນ້ອງເອີຍເນາະ ກໍເລີຍມາອັດຄລິບອະທິບາຍໃຫ້ພໍ່ແມ່ພີ່ນ້ອງຟັງນຳກັນພີ່ນ້ອງເອີຍ. ກະບໍ່ໄດ້ເຫັນໃນຄລິບຂອງອ້າຍບ່າວຕຽງທອງເພິ່ນພີ່ນ້ອງເອີຍ ທາງອ້າຍເພິ່ນໄດ້ໄປຖ່າຍທຳ ຫຼືວ່າຖ່າຍ ໄປສຳພາດທີ່ເຮືອນຂອງຜູ້ທີ່ເສຍຊີວິດພີ່ນ້ອງເອີຍເນາະ ຜູ້ທີ່ວ່າຖືກຜົວຫັນສົບ ແລ້ວກໍເອົາໃສ່ຖົງຢາງ ຖົງດຳ ແລ້ວກໍເອົາໄປຖິ້ມພີ່ນ້ອງເອີຍເນາະ. ກະ ໂອ້ ຖືວ່າໃຈໂຫດຢ້ຽມແຮງພີ່ນ້ອງເອີຍ ຖືວ່າບໍ່ຈັກໃນຄຳຊິເວົ້າເລີຍພີ່ນ້ອງ. ບໍ່ແນ່ໄດ້ເບິ່ງມື້ນັ້ນຂ່າວແລກໆ ພີ່ນ້ອງ ບໍ່ແນ່ໄດ້ເບິ່ງ ນອນກໍບໍ່ຫຼັບພີ່ນ້ອງເອີຍ ເພາະວ່າມັນເກີນຫັ້ນນະພີ່ນ້ອງ ມັນແບບສະເທືອນຂວັນຫັ້ນນະ. ໄດ້ເບິ່ງແລ້ວກະ ໂອ້ ແບບເຫັນແລ້ວກະໜ້າສົງສານພີ່ນ້ອງ. ນີ້ບໍ່ແນ່ກໍຊິມາເລົ່າເລື່ອງທີ່ວ່າ ຕອນນີ້ພີ່ນ້ອງເນາະ ກະມີທາງອ້າຍຕຽງເພິ່ນໄດ້ໄປຫາທາງຄອບຄົວຜູ້ທີ່ວ່າເສຍຊີວິດ ສາວແລມພີ່ນ້ອງເອີຍເນາະ ຜູ້ທີ່ວ່າເພິ່ນໄດ້ເສຍຊີວິດ ຖືກຜົວຄາດຕະກຳຫັ້ນແຫຼະພີ່ນ້ອງເອີຍ. ກະໄປເຫັນສະພາບບ້ານເຮືອນຊານລານແປ້ນຂອງເພິ່ນແລ້ວກະ ໂອ້ ໜ້າສົງສານທາງຄອບຄົວຂອງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າເກີດເຫດການແບບນີ້ພີ່ນ້ອງເອີຍ. ຄົນເຮົາມັນບໍ່ຢາກໃຫ້ເກີດແຫຼະພີ່ນ້ອງເອີຍເນາະ ແຕ່ວ່າມັນ ໂອ້ ໄດ້ເບິ່ງທາງພໍ່ຂອງເພິ່ນແລ້ວກະແບບ ມັນເວົ້າຫຍັງບໍ່ອອກເລີຍພີ່ນ້ອງເອີຍ ທາງພໍ່ຂອງຜູ້ທີ່ເສຍຊີວິດຫັ້ນນະ ແບບມັນຈຸກເລີຍພີ່ນ້ອງເອີຍ ເວົ້າຫຍັງບໍ່ອອກເລີຍ ແບບເວົ້າກໍແບບມັນຈຸກໃນໃຈຫັ້ນນະພີ່ນ້ອງ. ໂອ້ ບໍ່ແນ່ໄດ້ເບິ່ງແລ້ວສົງສານເພິ່ນພີ່ນ້ອງເອີຍ. ກໍຄືຕອນນີ້ກໍເພິ່ນເອົາສົບກັບບ້ານບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ ກະຊິໄປຟັງໃນຄລິບຂອງອ້າຍຕຽງທອງເພິ່ນພີ່ນ້ອງເອີຍ. ກະບໍ່ແນ່ກໍເຫັນແຕ່ໃນຂ່າວ ເບິ່ງແຕ່ໃນຂ່າວວ່າ ຄືສົບ ຂອງສາວແລມຜູ້ທີ່ເສຍຊີວິດ ພີ່ນ້ອງເອີຍເນາະ. ກະຄືວ່າໄປສົ່ງຮອດບ້ານ ພີ່ນ້ອງເອີຍ ກະຄືພີ່ຫຍັງເກາະ ພີ່ນ້ອງເນາະ ທີ່ອອກຂ່າວ ພີ່ປອດ ທີ່ວ່າເພິ່ນສົ່ງກັບບ້ານ ແຕ່ວ່າເບິ່ງໃນຂ່າວກະມັນຢາກມົ້ວໄປຫັ້ນນະ ພີ່ນ້ອງເອີຍ. ຄືຕອນນີ້ກະເພິ່ນຍັງບໍ່ທັນໄດ້ສົ່ງໄດ້ຫຍັງ ພີ່ນ້ອງ ຄືເພິ່ນເຮັດພິທີຢູ່ຝັ່ງໄທ ພີ່ນ້ອງ ເຜົາແລ້ວກະເອົາກະດູກໄປກັບບ້ານ ພີ່ນ້ອງ ກັບໄປທຳພິທີຢູ່ຝັ່ງລາວອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ກະຈັ່ງໃດກະ ບ່າວແນດກະຂໍສະແດງຄວາມເສຍໃຈກັບຄອບຄົວຂອງພໍ່ ແລະ ແມ່ຂອງສາວແລມເພິ່ນເດີ ພີ່ນ້ອງເດີເນາະ. ກະຂໍໃຫ້ສາວຜູ້ທີ່ເພິ່ນເສຍຊີວິດໄປ ກະຂໍໃຫ້ເພິ່ນໄປຂຶ້ນສະຫວັນຊັ້ນຟ້າ ໃຫ້ໄປເກີດໄປບ່ອນທີ່ພົບພູມທີ່ດີເນາະ. ກະຂໍໃຫ້ເພິ່ນໄປຂຶ້ນສະຫວັນຊັ້ນຟ້າພຸ້ນແຫຼະເນາະ. ກະຂໍສະແດງຄວາມເສຍໃຈທາງຄອບຄົວຂອງພໍ່ ແລະ ແມ່ຂອງສາວແລມເພິ່ນ ພີ່ນ້ອງເອີຍ. ບ່າວແນດໄດ້ເບິ່ງຄລິບແລ້ວກະ ໂອ້ ແບບມັນສະເທືອນໃຈແຮງ ພີ່ນ້ອງ ສະເທືອນຂວັນແຮງ ແບບມັນເກີນຫັ້ນນະ ພີ່ນ້ອງ ແບບມັນເກີນມະນຸດຫັ້ນນະເນາະ. ແບບແຖມຍັງຂ້າຖິ້ມເລີຍ ແບບເອົາສົບແບບໄປຫັນໄປຫຍັງ ແບບເຮັດແບບໝູແບບໄກ່ ແບບຊຳແຫຼະແບບໝູແບບໄກ່ເລີຍ ພີ່ນ້ອງ. ພາບທີ່ວ່າຮຸນແຮງເກີນ ພີ່ນ້ອງ. ຄົນເຮົານີ້ ໂອ້ ເຮັດໄປ ພີ່ນ້ອງ. ກະຄືຜູ້ທີ່ວ່າກໍ່ເຫດ ກະເພິ່ນໄດ້ຈັບເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງກະອາດຈະຮູ້ແລ້ວລະເນາະ ເພາະວ່າຂ່າວນີ້ເປັນຂ່າວດັງທີ່ສຸດທົ່ວໂລກ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ຈັ່ງໃດກະ ບ່າວແນດກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມ ໄປຮັບຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນ ພີ່ນ້ອງເອີຍ ວ່າເລື່ອງລາວມັນເປັນຈັ່ງໃດ ຂໍ້ມູນເລື່ອງລາວທີ່ແນ່ໆໃນຕອນນີ້ ພີ່ນ້ອງເອີຍເນາະ. ກະໄປເບິ່ງທາງຄອບຄົວຂອງຜູ້ທີ່ເສຍຊີວິດນີ້ ໃຫ້ເພິ່ນເລົ່າເນາະ ພີ່ນ້ອງເນາະ. ກະຈັ່ງໃດກະກ່ອນອື່ນເນາະ ບ່າວແນດກະຂໍອະນຸຍາດທາງອ້າຍຕຽງທອງເພິ່ນເດີເນາະ ທີ່ເອົາຄລິບມາແອັກຊັນ ຫຼືວ່າມານຳສະເໜີກັບພີ່ກັບນ້ອງເຮົາຮັບຊົມ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ຮັບຊົມເບິ່ງນຳກັນ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເອີຍ ດຽວມື້ນີ້ກໍຊິເປີດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ. ເບິດເລີຍ ຝາເຮືອນກໍເປື່ອຍເບິດເລີຍ. ຊິສ້ອມເຮືອນສ້ອມຊານໃຫ້ກໍເປັນໄປໃນນີ້ ລູກກໍ ໂອ້ ພໍ່ກໍເບິດສະພາບວ່າ ຊິອາໄສລູກ ວ່າອາໄສລູກໄປຫາເງິນ ພໍຈະໄດ້ເຮັດເຮືອນເຮັດຊານໃໝ່ອີກຕິ. ຫາກໍໄດ້ຕັ້ງແຕ່ເສົາກັບມຸງ. ບໍ່ຈັກຄິດເລີຍ ເວົ້າບໍ່ອອກ ບອກບໍ່ຖືກເລີຍ ພໍ່ ກັບໃຫ້ມັນ ຫຼືວ່າແນວໃດ. ຈຸກເລີຍພີ່ນ້ອງເອີຍເນາະ ເຫັນແລ້ວກໍໜ້າສົງສານທາງພໍ່ເພິ່ນພີ່ນ້ອງເອີຍເນາະ. ເປັນໄປ 18 ປີແລ້ວ ເພາະວ່າມັນກໍຕີຍັງ ບໍ່ຄຽດ ບໍ່ຄຽດ ມັນກໍພໍຄຽດຢູ່ແຫຼະ ມັນເປັນແບບນີ້ເຮັດຈັ່ງໃດ? ບໍ່ໄດ້ຕີພໍ່ ບໍ່ໄດ້ເວົ້າໃຜ ແລ້ວແຕ່ກຳສອງກຳ ເວນໃຜເວນມັນ. ສະບາຍດີ ສະບາຍດີ. ກຳໃຜເວນມັນກະແລ້ວແຕ່. ສະບາຍດີພີ່ນ້ອງ. ໂດຍ ສະບາຍດີ. ດຽວປານນັ້ນຊິເອົາກ້ອງຂະຫຍັບຂຶ້ນອີກຈັກໜ້ອຍພີ່ນ້ອງເອີຍ. ດຽວໄປເບິ່ງນຳກັນພີ່ນ້ອງເອີຍ ທາງພໍ່ ແລະ ແມ່ຂອງຜູ້ທີ່ເສຍຊີວິດເນາະ. ເຫັນແລ້ວກໍອີ່ຕົນໜ້າສົງສານເພິ່ນຢູ່ພີ່ນ້ອງເອີຍ. ໂອ້ ຄົນເຮົາມັນບໍ່ຢາກໃຫ້ເກີດ ແຕ່ແນວໃດມັນເກີດມາແລ້ວກະພີ່ນ້ອງເອີຍເນາະ. ພໍ່ກະສະພາບພໍ່ກະ ພໍ່ກະໂຊ ໄດ້ມີລູກໄປຫາເງິນຫາຄຳມາປົວພໍ່ ໂຊ ກິນຢາກິນກາ ເປັນປອດ. ມາເດີພີ່ນ້ອງເດີ ມາຢາກເຫັນຄົນ ຄົນການວ່າ ລູກວ່າ ຊື້ເສື້ອແລ້ວກໍແຖມດັງ ໃຫ້ພໍ່ຢູ່ດີມີແຮງ ວ່າຢາກໃຫ້ພໍ່ຊ່ວງພໍ່ເຊົາ ບັດແຕ່ລູກເປັນປະດິດ ໂອ້ຍ ພໍ່ເຫຼືອມົກເຫຼືອໃຈ ຍັບ ເທົ່ານັ້ນແຫຼະ ພໍ່ກໍ ຊິໃຫ້ນຳເຈົ້າໄດ້ນີ້. ອົດທົນນັ້ນແຫຼະ ອົດທົນ ພີ່ນ້ອງ ເຮັດຈັ່ງໃດເນາະ. ມື້ນີ້ພໍ່ກໍອົດໄປ ບໍ່ໄດ້ກິນເຂົ້າກິນນ້ຳ ອົດໄປ ກິນນ້ຳສົ້ມ ກິນດີໂດດີເດໄປ ກິນໄປ. ເດັກນ້ອຍເຂົ້າບໍ່ໄດ້ຕົກທ້ອງລະ ຫ້າມື້ລະ. ບໍ່ໄດ້ກິນເຂົ້າຫ້າມື້ເລີຍ ແຕ່ຮູ້ຂ່າວພຸ້ນຕິ. ມີແຕ່ວ່າກິນລູກຫັ້ນແຫຼະ ຫາໃຫ້ກິນ ມັນເປັນອັນບໍ່ຢາກ ແຕ່ຢູ່ພຸ້ນລ້ວນເລີຍ ຢູ່ໃນວິນຍານຂອງລູກລະ. ອັນນີ້ກໍສະພາບເຮືອນຂອງແມ່. ຫ້າມື້ແລ້ວບໍ່ ຕັ້ງແຕ່ເພິ່ນເສຍມານີ້? ພໍ່ຊອກພໍ່ຫາໄປ ຄືບໍ່ຮູ້ ນີ້ຄືແມ່ ພໍ່ແລ່ນຫາໄປ. ອັນນີ້ຈະເປັນທາງແມ່ຂອງເພິ່ນ ພີ່ນ້ອງເອີຍເນາະ. ມີແຕ່ຊາຍຊຸດດຳເບິດ. ເອົ້າ ຕາຍແລ້ວລູກເຂົາ. ພີ່ນ້ອງ ອັນນີ້ແມ່ ອັນນີ້ພໍ່ເນາະ. ໂດຍ ພີ່ນ້ອງ ອ້າຍນະຊື່ວ່າແນວໃດເກາະ? ພໍ່ເດດ ຫຼືວ່າ ພໍ່ເດດ. ເຈົ້າເດ້ຊະ? ແມ່ເກດ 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 ໃນເພຈນັ້ນ ໃນເພຈຂອງພໍ່ ພະຍາ ພະຍາ ໃນເພຈຂອງພໍ່. ແລ້ວບັດນີ້ເຈົ້າມີລູກຈັກຄົນ? ສາມ ສາມຄົນ. ຜູ້ນ້ອງແລມນີ້ຜູ້ທີເທົ່າໃດ? ສຸດທ້າຍ ຜູ້ທີສາມ ລູກຫຼ້າບໍ່? ໂດຍ. ມີອ້າຍຜູ້ໜຶ່ງ ເອື້ອຍຜູ້ໜຶ່ງເນາະ ທີ່ວ່າເຫັນໃນຄລິບທີ່ວ່າລາວໄປນັ້ນເນາະ. ມາເດີພີ່ນ້ອງ. ແລ້ວບັດນີ້ເຮົາຢາກມາຖາມ ສະບາຍດີເດີ ພີ່ນ້ອງ ເອົ້າ ຂ້ອຍອັນທີ່ເຈົ້າເຄີຍທຳຄລິບ ເປັນໝໍດູຢູ່ທາງພຸ້ນ. ໂດຍ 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 ເຮົາ ຕິດຕາມຢູ່ໂດຍຕະຫຼອດ ພີ່ນ້ອງເອີຍ. ກໍແຕ່ເຫິງແລ້ວໄປເບິ່ງ ໄປເບິ່ງອັນນັ້ນນຳລາວ. ແມ່ນ. ແລ້ວບັດນີ້ສະຫຼຸບເພິ່ນເຮັດແນວໃດ? ເພິ່ນ ອັນນ່າ ເຮົາຢາກມາຖາມໂຕທີ່ວ່າສົບນະ ເພິ່ນທັນໄດ້ເອົາມາຕອນນີ້ເນາະ ຫຼືວ່າເພິ່ນເອົາມາເຮັດແບບໃດ? ເພິ່ນຊິເອົາຈັ່ງໃດ? ບໍ່ໃຫ້ພໍ່ເຫັນສະພາບ ພໍ່ບໍ່ຢາກເຫັນສະພາບໃສ່ຖົງເທົ່ານັ້ນເທົ່ານີ້. ເພິ່ນເຮັດແນວໃດນ້ອງ? ໄປທຳພິທີຢູ່ພຸ້ນ ຈູດເຜົາຢູ່ພຸ້ນ ເອົາແຕ່ດູກມາ. ກຳລັງອັນ ດຽວນີ້ນະ ກຳລັງເຂົາ ຍັງບໍ່ໄດ້ເອົາລົງ. ອັນນັ້ນກໍເພິ່ນ ຍັງບໍ່ໄດ້ເອົາ ເຂົາຊິ ຈູດຢູ່ຫ້ອງໃນບ່ອນເຊົ່າຫ້ອງ ດຽວນີ້ບ່ອນທີ່ເຂົາຂ້າລັນຟັນແທງໃນຫ້ອງ ມັນລະຍ່າງໄປຍ່າງ ຢູ່ນັ້ນແຫຼະ. ດຽວໆ ເວົ້າເທື່ອລະຄົນ ອັນແນວໃດເກາະ? ສູດຫໍ ເອົາແກ່ ໄປສູດ ແລະໄປເຜົາ ໄປເຜົາຢູ່ພຸ້ນ. ຍັງບໍ່ໄດ້ ສະຫຼຸບນະ ໃຫ້ເພິ່ນ ໃຫ້ເຜົາຢູ່ພຸ້ນບໍ່? ທາງເຈົ້ານະ ໃຫ້ເພິ່ນເຜົາຢູ່ພຸ້ນບໍ່ ຫຼືຈະເອົາສົບມາບ້ານ? ໂດຍ ບໍ່ໄດ້ເອົາສົບມາ ມີແຕ່ ຄວາມໝາຍເຮົາຢາກຮູ້ວ່າຊິເອົາສົບມາພີ້ບໍ່ ຫຼືວ່າຊິເຜົາຢູ່ພຸ້ນ? ວັນພໍ່ ໂດຍ ເລື່ອງສົບເລື່ອງນີ້ ພໍ່ບອກວ່າ ພໍ່ຕັດສິນໃຈວ່າໃຫ້ລູກຢູ່ ບໍ່ໃຫ້ພໍ່ເຫັນ. ທຳ ນັ້ນແຫຼະ ເຮົາຈຶ່ງຮູ້ຕອນນີ້ນະ ມື້ນີ້ນັ້ນ ຫາກະ ລາວຢາກຖາມວ່າ ເອົາມາ ຫາກະທຳພິທີຢູ່ອັນບ່ອນຫ້ອງເຊົ່າ ເລື່ອງອັນວິນຍານ ອັນເລື່ອງອັນຮ່າງກາຍຄົນນະ ບໍ່ໃຫ້ ພໍ່ບໍ່ໃຫ້ເຫັນ. ສະຫຼຸບຄືເຜົາຢູ່ພຸ້ນ ແລ້ວເອົາກະດູກມາບ້ານເນາະ? ໂດຍ ໂດຍ ໂດຍ. ເອົາກະດູກມາບັດຢ່າງດຽວ. ແຕ່ຮູ້ ຖ້າວ່າພັກລະຊ່ວຍຫຍັງ ທາງມາກໍແລ້ວ. ແລະໃຜຊິເປັນຄົນເອົາກະດູກມາ? ນ້ອງ ອັນ ອ້າຍຂອງນ້ອງແຮມ ເອື້ອຍຂອງນ້ອງແຮມ ອ້າຍຂອງພີ່ກົກ. ໂອເຄ ໂອເຄ ເຮົາຢາກຮູ້ສ່ຳນັ້ນແຫຼະ ຢາກຮູ້ວ່າ ເຮົາຢາກຮູ້ວ່າ ຖ້າເຈົ້າຕ້ອງການຄວາມຊ່ວຍເຫຼືອຫຍັງບໍ່ ແບບໃດຫັ້ນນະ ຫຼືຊິເອົາສົບມາແລ້ວ ມີຄົນມາສົ່ງບໍ່ ຫຼືເຮົາ ເພາະວ່າກໍມີທີມງານຢູ່ ຍັງບໍ່ໄດ້ ນະ ຜູ້ນະ ຕອນນີ້ນະຍັງກວດ ວ່າເອົາສົບມາບໍ່ ຫຼືວ່າຫຍັງ ຍັງບໍ່ໄດ້ ລໍກວດ DNA ລໍກວດ DNA ຢູ່ເນາະ ແຕ່ວ່າໄທເຈົ້າຕັດສິນໃຈແລ້ວວ່າຊິເຜົາຢູ່ພຸ້ນ ໂດຍ ແລະເອົາກະດູກກັບມາບ້ານເນາະ ໂດຍ ບໍ່ໄດ້ເອົາສົບມາເນາະ ໂອເຄ ຢາກຮູ້ຈາກປາກພໍ່ແມ່ແບບນັ້ນນະ ພີ່ນ້ອງ ດຽວບາງຄົນກໍ ເພາະວ່າຂ່າວຕອນນີ້ມັນກໍມົ້ວໄປເບິດເດ້. ບາງຄົນກໍວ່າສົບມາຮອດບ້ານແລ້ວ ເບົາບອນມາສົ່ງແລ້ວແມ່ນບໍ່ລະ? ກໍມາຮອດດຽວນີ້ມັນບໍ່ໄດ້ມີຫຍັງເດ້ ຢູ່ເຮືອນ ດ່າຮອດຜູ້ໃຫຍ່ເພິ່ນເຂົາຕ້ອງຮູ້ ບໍ່ຕ້ອງ ບໍ່ເວົ້າກໍຢ່ານະ ດ່າບໍ່ດ່າກໍຢ່າ. ໂອ້ຍ ເຈົ້າ ໄທກັນເວົ້າ ແຄ່ເຮົາຢາກຮູ້ວ່າສົບມາຮອດບ້ານຫຼືບໍ່ຮອດ ຍັງ ມີແຕ່ເລື່ອງ ຍັງ ຍັງຜູ້ຂ່າວບໍ່ມີມາຕອນນີ້ ຫຼໍ່ຫຼອມຢູ່ພຸ້ນ ເອົາກະດູກມາ ເອົາແຕ່ກະດູກມາບ້ານເນາະ. ໂອເຄ ໂອເຄ ຖ້າວ່າມີຄົນສຸກຊ່ວຍຊິເອົາດູກມາ ເຫັນໃສ່ເກົ້າເທົ້າໃສ່ຫົວຜູ້ຂ້າກໍຂໍໃຫ້ຜູ້ໃດຊ່ວຍ ຂໍໃຫ້ຜູ້ນັ້ນນະ ຜູ້ນັ້ນມີໃຫ້ລ່ຳໃຫ້ລວຍ ຄ້າຊິຂາຍຫຍັງກໍໃຫ້ຂຶ້ນໃຫ້ເກີນ. ຖ້າຊ່ຳນັ້ນຊື່ມັນບໍ່ຍາກປານໃດ. ຖ້າວ່າເອົາເຜົາແລ້ວເອົາກະດູກມາບ້ານມັນບໍ່ຍາກນະ ແຕ່ວ່າຕົວເອົາສົບມານີ້ມັນຍາກໃດ໋ ຕ້ອງເສຍເອກະສານຫຍັງຫຼາຍຢ່າງໃດ໋ ມັນຕ້ອງຫຼາຍຂັ້ນຕອນ. ແມ່ນ ເອກະສານ ແຕ່ໂຕນັ້ນນະບໍ່ຍາກປານໃດນະ ເຮົາກໍເອົາ ເຄີຍເອົາມາຫຼາຍຢູ່. ເອົາກະດູກມາຊື່ບໍ່ຍາກປານໃດ ມີແຕ່ໃບຢັ້ງຢືນການຕາຍຫັ້ນແຫຼະ ໃບຢັ້ງຢືນການເສຍຊີວິດ ແລ້ວກໍມາໄດ້. ແຕ່ທາງພໍ່ແມ່ບໍ່ຢາກເຫັນເນາະ ບໍ່ຢາກເຫັນສະພາບທີ່ລູກຫັ້ນນະ ບໍ່ຢາກເຫັນເຂົາສິ້ນລູກ. ທຳໃຈບໍ່ໄດ້ເນາະ. ຖ້າພໍ່ເຫັນນະ ພໍ່ເປັນລົມ ຈົນເມື່ອຍແລ້ວໄຫ້ກະຕິ. ເຂົ້າກໍບໍ່ໄດ້ກິນ ສີ່ຫ້າມື້ຫາກໍກິນມື້ນີ້. ນອນກໍບໍ່ໄດ້ນອນ ພໍ່ເຫັນສະພາບຍາມໃດພໍ່ເປັນລົມຍາມນັ້ນແຫຼະ. ໄດ້ແນ່ມື້ນີ້ ເຫັນສະພາບໝູ່ທຳໄກ່ລູກຜັກພັນ ໂອ້ ແຕ່ວ່າໄດ້ຍິນຂ່າວວ່າລູກເປັນແນວນັ້ນ ລູກບໍ່ເຫັນລູກສູນເສຍ ພໍ່ມາຫາລູກ ລູກມາຫາ. ເອົາ ໂອເຄ ກໍ ຕາມມີຊາຍຊຸດສີດຳ ມີແຕ່ແບບນັ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າ ມໍລະນະແລ້ວ ຕາຍແລ້ວ ລູກຜູ້ນີ້ໃສ່ຊຸດດຳຕາຍແລ້ວ ຕາຍແລ້ວ ແມ່ນແມ່ເປະ ບາດຄວາມຝັນອີກກໍວ່າ ເຂົາກວງວ່າຝັນວ່າທ້ອງນາງຍານ ໂອ້ຍ ເພາະວ່າທາງຄອບຄົວເພິ່ນວ່າ ເຮົາເວົ້າເປັນຄວາມຝັນ ເພິ່ນຊິເຜົາສົບຢູ່ພຸ້ນ ແລ້ວກະຊິເອົາກະດູກກັບມາບ້ານນະ ຄືຫຼາຍໆຄົນທີ່ ຄືເປັນອ້າຍບ່າວບຸນ ອ້າຍບ່າວຍາວ ແລ້ວກະຫຼາຍໆຄົນທີ່ບ່າວຕຽງເຄີຍໄປຮັບມາຫັ້ນແຫຼະ ກໍແບບນັ້ນ ມີວ່າ ແຕ່ວ່າຖ້າຈັ່ງຊັ້ນ ດຽວເຮົາກໍຊິຊ່ອຍເພິ່ນກ່ອນພີ່ນ້ອງເອີຍ ຈັກເລັກຈັກນ້ອຍ ຊ່ອຍກິນທານນຳນ້ອງເພິ່ນເນາະ. ເນາະ ພີ່ນ້ອງເອີຍ ກະທາງອ້າຍເພິ່ນກະຊ່ອຍຮ່ວມກິນທານນຳ ພີ່ນ້ອງເອີຍເນາະ ກະຂໍໃຫ້ດວງວິນຍານຂອງສາວເລມຜູ້ທີ່ເສຍຊີວິດ ພີ່ນ້ອງເອີຍເນາະ ກະຂໍໃຫ້ເພິ່ນໄດ້ຂຶ້ນສະຫວັນຊັ້ນຟ້າເດີເນາະ ພີ່ນ້ອງ. ກະສະແດງຄວາມເສຍໃຈກັບທາງຄອບຄົວຂອງພໍ່ ແລະ ແມ່ຂອງສາວເພິ່ນ ພີ່ນ້ອງເອີຍເນາະ ເພິ່ນກໍຄືຊິຂຶ້ນສະຫວັນຊັ້ນຟ້າພຸ້ນແຫຼະ ພີ່ນ້ອງເອີຍ ກໍຂໍໃຫ້ເພິ່ນໄປເຈີແຕ່ພົບພູມທີ່ດີ ພີ່ນ້ອງເອີຍເນາະ. ປະເດັນກະໄດ້ເບິ່ງຂ່າວກະ ໂອ້ ໂຕ ແບບສະເທືອນຂວັນແຮງຫັ້ນນະ ພີ່ນ້ອງເອີຍ ເຫັນແລ້ວກະໜ້າສົງສານເພິ່ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ແຫຼະເນາະ ພີ່ນ້ອງເນາະ ກະຄືລວມໆແລ້ວກະ ທາງອ້າຍເພິ່ນກະໄປຊ່ອຍຮ່ວມກິນທານນຳ ພີ່ນ້ອງເອີຍ ຖືວ່າມີເລື່ອງໃດທີ່ຢາກໃຫ້ທາງອ້າຍເພິ່ນຊ່ອຍກະ ທາງອ້າຍເພິ່ນວ່າໃຫ້ທາງຄອບຄົວຂອງເພິ່ນ ຂອງຜູ້ທີ່ເສຍຊີວິດ ຕິດຕໍ່ຫາຊ່ອງທາງຂອງອ້າຍເພິ່ນອີກຕື່ມ ພີ່ນ້ອງເອີຍ. ເພາະວ່າທາງອ້າຍເພິ່ນກະເຄີຍໄປຮັບກະດູກຫຍັງມາ ພີ່ນ້ອງເອີຍເນາະ ເຄີຍຜ່ານຈາກດ່ານນີ້ ພີ່ນ້ອງເອີຍ ກະເຄີຍໄປນຳທີມງານຂອງອ້າຍເພິ່ນນັ້ນແຫຼະ ພີ່ນ້ອງເອີຍ. ກະຢາກໃຫ້ອ້າຍເພິ່ນກະ ຢາກໃຫ້ອ້າຍເພິ່ນນີ້ກະຊົດຊ່ອຍຫັ້ນແຫຼະພີ່ນ້ອງເອີຍເນາະ. ກະເຫັນມົກເຫັນໃຈຢູ່ພີ່ນ້ອງເອີຍ ທາງຄອບຄົວເພິ່ນເນາະ ເພາະວ່າຄົນເຮົາຢາກໃຫ້ມັນເກີດ ໃຫ້ມັນເກີດແລ້ວກະຂໍໃຫ້ພົ້ນໄປແນວທາງທີ່ດີເນາະ ພີ່ນ້ອງເນາະ. ຕໍ່ໄປນີ້ກະຈັ່ງໃດກະຂໍໃຫ້ເພິ່ນຂຶ້ນສະຫວັນຊັ້ນຟ້າແຫຼະພີ່ນ້ອງເອີຍເນາະ. ກະສະແດງຄວາມເສຍໃຈນຳທາງພໍ່ແລະແມ່ຂອງເພິ່ນເດີພີ່ນ້ອງເດີເນາະ. ໂອເຄພີ່ນ້ອງເອີຍ ຖ້າຫາກວ່າພໍ່ເນີດເຮັດຜິດພາດປະການໃດກະຂໍໂທດຂໍອະໄພເດີພີ່ນ້ອງເນາະ. ວັນນີ້ກໍຊິຂໍຕົວລາຈົບຄລິບໄປກ່ອນພີ່ນ້ອງ ພົບພໍ້ກັນຄລິບໜ້າເນາະ. ແລ້ວກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈເພື່ອບໍ່ກົດຂ້າມໂຄສະນາພີ່ນ້ອງ ເບິ່ງຄລິບເພື່ອບໍ່ກົດຂ້າມໂຄສະນາເນາະ. ຈັ່ງໃດກໍຂໍຂອບໃຈ ຂອບຄຸນ ຂອບຄຸນຫຼາຍໆພີ່ນ້ອງ ທີ່ເຂົ້າມາໃຫ້ກຽດຕິດຕາມ ແລະ ຮັບຊົມພີ່ນ້ອງ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງ ສຸຂະພາບຮ່າງກາຍແຂງແຮງພີ່ນ້ອງເອີຍເນາະ. ສຳລັບຄລິບນີ້ ພໍ່ເນີດຂໍຕົວລາໄປກ່ອນ ກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ບາຍບາຍພີ່ນ້ອງ.